ເອີຍ ບັກຫຼາຍ ບັກຫຼາຍ. ໂອ້ ບັກການ ບັກການ ໂອ້ຍ ໂອ້ ມາແລ້ວທຸກຄົນ ທອງເຫຼືອງ ທອງເຫຼືອງ. ໂອ້ ມາຄົບໝົດແລ້ວບາດນີ້. ມາອີ່ຫຍັງ ບໍ່ໄດ້ຫຍັງ ບໍ່ເຫັນອີ່ຫຍັງ ເລາະແຕ່ເຊົ້າ ມາຮອດພີ້ ເລາະແຕ່ເຊົ້ານີ້. ເອົາແລ້ວ ມາຄືກັນບໍ່ນະຫະ? ເອົາບໍ່ຢາເຮົາຖືມາແຫຼະ ຢາປູກຜົມໃດ. ຕັ້ງກັບທີມງານທຸກຄົນເອີຍ. ໂອ້ ມານຫຍັງແຫຼະເຈົ້າຫະ? ບໍ່ມີຫຍັງ ຍອມ ຍອມ ໄປແຕ່ໃຕ້ຈົນຮອດເໜືອ. ບໍ່ມີຮອດອີ່ສັງ ຮອດມາບໍ່ເຮົາຫຍັງ ມາບໍ່ເຮົາຫຍັງເລີຍ ບໍ່ມີ. ໄປໄດ້ອ້າຍ ຊິກັບໄປພຸ້ນບໍ່? ບໍ່ຢູ່ນຳກັນບໍ່ນີ້? ກັບຫັ້ນແຫຼະ ເຮັດຈັ່ງໃດ ຖິ້ມພໍ່ໃຫຍ່ຈ້ອຍໄວ້ພຸ້ນ. ມື້ວານນີ້ວ່າຊິດື່ມມາຮອດ ມັນບໍ່ຮອດ. ມື້ວານນີ້ມາກໍບ່າຍແຫຼະ ອີ່ຕົ້ນພໍ່ໃຫຍ່ຈ້ອຍນີ້. ແມ່ນ ພໍ່ໃຫຍ່ຈ້ອຍກໍພົມນ້ຳມາສຸດທາງ. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້າໆນະ. ຫຼັງຈາກເຮົາລົງມາແຕ່ພູອາເລົາທຸກຄົນເອີຍ ເຮົາກໍຊິໄດ້ມາຊຳແຫຼະຊີ້ນບັກຫຼັງນ້ຳທຸກຄົນ ທາງນາຍພານເພິ່ນທັບໄດ້ມື້ຄືນນີ້ນະ. ເພາະວ່າມື້ຄືນນີ້ເຮົາຍັງບໍ່ທັນໄດ້ເຮັດເທື່ອທຸກຄົນເອີຍ ເນື່ອງຈາກວ່າເພຍ ແລ້ວກໍຢາກໂທເມືອບ້ານແດ່ ກໍເລີຍວ່າຂຶ້ນຫຼັງອາເລົາ. ປາດໂທ້ ປາດໂທ້ທຸກຄົນ ໃຫຍ່ອີ່ຫຼີນະ. ອັນນີ້ປະມານ 10 ປາຍໂລນີ້ແຫຼະທຸກຄົນເອີຍ ບັກຫຼັງນ້ຳ. ໂທ້ ນີ້ ທາງ FC ບອກວ່າ ບ່າວສັນຍາເອົາອັນນ້ຳມັນມາໃຫ້ແດ່ເດີນີ້. ອັນນີ້ຈະເປັນນ້ຳເໝັ້ນທຸກຄົນ ເຂົາເຈົ້າວ່າ ຜົນນ້ຳເໝັ້ນນີ້ເປັນຢາແກ້ພິດທຸກຄົນ ຫຼືວ່າຢາຖອນພິດກໍວ່າແມ່ນນະ. ທາງເຮົາກໍຊິເອົາໄປຝາກ FC ທຸກຄົນ. ໂອ້ ຄັກແຫຼະທຸກຄົນເອີຍ. ບັດນີ້ເຮົາຊິໄດ້ຫຼົກຂົນເໝັ້ນກ່ອນນະ. ອັນນີ້ເອົາຕົວນີ້ມາໃສ່ ໄດ້. ໂອ້ຍ ເຊົາໆ ຫຼົກເອົາດີກວ່າ. ນີ້ໃຫ້ຄົນມັນສະ ໂອ້ ເພື່ອຊິຫຼົກເບິດເທື່ອລະເສັ້ນ. ປ່ຽນກັນເຂົ້າແລ້ວ. ຄັນວ່າ ເຈົ້າຊິທຸບກ່ອນ ຄັນວ່າເຈົ້າຊິທຸບກ່ອນ ຄັນວ່າໂຕນີ້ ຄັນວ່າໂຕນີ້ແລ່ນຕຳຂາເຈົ້າ ຫຼົບໄວ້ເນາະ. ບໍ່ເອົານຳແລ້ວ. ເຈົ້າກໍມານມາແນວເນາະ ຢູ່ຊື່ກໍບິນມາຕຳໜ້າ ບາງຫັ້ນບໍ່? ແມ່ນໃດ ແປກແຮງອີ່ຫຼີ. ຄືບໍ່ຢາກເຊື່ອພຸ້ນແຫຼະ. ເອົາຕີລອງເບິ່ງດູນາຍພານ. ກວດຈູດດີໆເດ້. ຖອນຂົນເໝັ້ນທຸກຄົນເອີຍ. ແມງແດງຫຼາຍເນາະ. ແມ່ນ. ໂອ້ ສ່ຳໝູເນາະ ອີກພຸ້ນໃດນີ້ ສ່ຳໝູປະມານ 20 ໂລພຸ້ນໃດນີ້ ຊີ້ນມັນ. ແມ່ນ. ມັນມີແຕ່ຊີ້ນລ້ວນໆໄດ໋ນີ້ໃດ. ມື້ແລງຄັນເຮົາໝານອີກ ໄຄຢູ່ມື້ແລງ ມື້ອື່ນພໍໄດ້ເອົາລົງເລີຍ. ມັນຢູ່ແບບໃດນາຍພານ? ອັນມັນຢູ່ໃນຖ້ຳ ເອົາໄປຂາຍ ແມ່ນ ເອົາໄປຂາຍເບິດໂຕໂລດ ລ້ານໜຶ່ງ ເຂົາບໍ່ຊື້ກິນບໍ່? ລ້ານໜຶ່ງເຂົາເອົາບໍ່ຊັ້ນນີ້? ເອົາຫັ້ນແຫຼະ. ຕົ້ມໄປຮອນ. ໂອ້ຍ ຊື້ລ້ານໜຶ່ງກິນໄດ້ເທົ່າໃດມື້? ແມ່ນ. ຊີ້ນມັນຫຼາຍເນາະ. ດັງໄຟເຜົາເໝັ້ນກ່ອນທຸກຄົນເອີຍ ເພາະວ່າຂົນມັນໂຕທີ່ມັນບໍ່ອອກຫັ້ນ ເຮົາຕ້ອງໄດ້ເຜົານະ. ພານໃຫຍ່ນີ້ຈັກໄປຢູ່ໃສ ພານໃຫຍ່ເນາະ ສົງໄສຢູ່ລະຫາງແຫຼະ. ເພິ່ນກໍມາເດ້ທຸກຄົນເອີຍ ແຕ່ວ່າບໍ່ເຫັນຮອດ. ພານຕ້ອມນີ້ຊິມາຢູ່ບໍ່? ຄິດວ່າຢ້ານບໍ່ໄດ້ມາເນາະ ເນາະພານທອງ. ມາບໍ່? ເສຍໄວ້ໃຫ້ FC ທຸກຄົນ. ແກງຫຍັງນາຍພານນີ້? ແກງນົກເປົ້າ. ແກງນົກເປົ້າ. ຈັກໂຕເຈົ້າແກງ? ສອງ. ສອງໂຕ. ອີ່ມແຕ່ວ່າ ຄົນສາມຄົນ. ອີ່ມຢູ່ດອກ. ບາງເຈົ້ານີ້ເຂົາບໍ່ຫານກິນ. ໃສບາງຂ້ອຍ? ນີ້. ມັນບິນຕຳໜ້າເຈົ້າຄືນນີ້. ອີຫຍັງອັນນີ້ຫັ້ນ ມີແຕ່ຂີ້ດິນອັນນີ້ຫັ້ນ ຕາຍເດີ ບາງບັກງາມໆໜຶ່ງ ຄືມີແຕ່ຂີ້ດິນວະ. ບາງບໍ່ ເຂົາເລີຍວ່າຄ້າງຄາວ. ບາງ ບາງຫຼາຍຄືນນີ້ເດ້ ໜ້ອຍອີ່ຫຼີເນາະ. ມັນຢາກຕາຍເດີ ຫາຍແລ້ວ ມັນຍັງບິນຕຳໜ້າ. ສັນມັນກໍບໍ່ຕຳດອກ. ບິນໄປຕຳໜ້າ ຢູ່ບໍ່ຢູ່ກໍບິນຕຳໜ້າ. ເປັນຫຍັງໝູບໍ່ຕຳໜ້າເຈົ້າເນາະ? ໝູຫັ້ນເປັນຫຍັງຈະບໍ່ມາ ມັນມາຄວັກໆໆ ກໍຍັງເວັ້ນໜີ. ແບບມີຄົນໄລ່ໜີນີ້. ໂອ້ ເສຍດາຍແຮງ. ໂອ້ ເຜິ້ງໃຫຍ່ຄັກນີ້. ເດືອນໃດເອົາເຜິ້ງນີ້? ເດືອນ 5. ເດືອນ 5 ເຜິ້ງຫຼາຍບໍ່ແຖວນີ້? ແມ່ນ ຮັງໜຶ່ງເປັນ 10 ລິດພຸ້ນໃດ. ຮັງໜຶ່ງຫັ້ນໃດ? ຫົວໜ້າມັນ. ປາດໂທ້ ບາງທີກໍ 12. ຂ້ອຍຊິບໍ່ເຈັບຄໍບໍ່ຮອດຍາມເຜິ້ງຈັກໜ້ອຍ. ໂອ້ຍ ຊື້ບັກນາວມາຫຼາຍໂລດ. ປົງໂລດ ອັນນີ້ລືມແລ້ວ ຂ້ອຍລືມ. ກໍເຮົາບໍ່ໃສ່ໄມ້ນີ້ບໍ່ໄດ້ເດ້ເນາະ ນາຍພານເນາະ. ເອົາມັນເບິດໄດ້ ໄປຢຽບ ໂອ້ຍ. ນັ້ນແຫຼະ ຈັ່ງວ່າເອົາໄມ້ນະ ດຽວມັນໄໝ້ບໍ່ໝົດຫັ້ນແຫຼະ. ປວດຂະໜາດໄດ໋ເນາະ. ລູກຕັດສອງ ລູກຫວ່ານສອງ. ມາທ່ຽວໜ້າຊື້ລູກຫວ່ານນ້ອຍມາຕໍ່ໄກ່. ແມ່ນ ມາຍິງໄກ່ເນາະ. ຂ້ອຍຍັງຊິໄປນຳເອົາໄກ່ໂຕຂ້ອຍເອົາບ່າວສັນຍາໄປທັບມື້ນັ້ນ. ຂ້ອຍຊິໄປນຳເອົາໄກ່ສີ່ໂຕເຮົາ. ຍັງຜິດໃຈນຳມັນຢູ່. ໂອ້ ຄັກຂະໜາດ ມັນໄໝ້ຄົນເໝັນນີ້. ເບິດຄືນໂດນນີ້ຊິບໍ່ແຫ້ງບໍ່ ຊີ້ນເໝັນເຮົາ. ເອົ້າ ໂອ້ ມັນຊິບໍ່ໄໝ້ບໍ່ນາຍພານອັນນີ້? ມັນຊິບໍ່ໄໝ້ບໍ່ໄປຊຸມມັນນີ້? ບໍ່ໄໝ້ດອກ ກະຢ້ານມັນໄໝ້ຫຍັງ? ໄໝ້ຫິງແຫຼະ. ໂອ້ ເຮົາກະບໍ່ໄໝ້. ເອົ້າ ເພິ່ນຍັງລ້າງເໝັນຢູ່. ປ້າ ນ້ຳຄືມາຫຼາຍແທ້ນາຍພານ. ມາສົດນ້ຳເດ້ ມັນຈັ່ງຊິມີແຮງໄດ້ທຸກ. ແມ່ນ. ເສຍດາຍແຕ່ພານມອງເມືອກ່ອນ. ຄັນໄດ້ບັກທໍ່ຄືນນີ້ ໂອ້ຍ ເຮົາເມືອແຕ່ເຊົ້າພຸ້ນແຫຼະນີ້. ໂອ້ ແມ່ນຫັ້ນລະ. ແກງໝາກເປົ້າ ໂອ້ຍ ເບິ່ງຊິຊິມລອງເບິ່ງຕີນມັນນີ້. ສຳເລັດລົງຖົງບາດນີ້ ຄືເປັນແນວນີ້. ມາ FC ທຸກຄົນ ມາກິນເຂົ້ານຳກັນ ແກງໝາກເປົ້າ. ເປັນໃດພານໃໝ່ ແຊບຢູ່ບໍ່? ແຊບ ແຊບ ແຊບ. ເຈົ້າຢາກເມືອແລ້ວບໍ່ ໃນໃຈເຈົ້າ ຫຼືຍັງ? ໃນໃຈບໍ່? ແມ່ນ. ກໍຢາກເມືອຢູ່ ເພາະວ່າເຮົາມາກໍຫຼາຍຄືນແລ້ວເນາະ ອີກຢ່າງເຂົ້ານີ້ກໍຢາກເບິດແຫຼະ. ແມ່ນ. ພານທອງເດ້ຊະ? ຍັງຢາກເມືອແຫຼະ ຄິດຮອດລູກຊາຍ. ຄິດຮອດລູກຊາຍ. ຫ້ວຍ ເວົ້າເຖິງການເມືອມື້ນີ້ເປັນຫຍັງຊະ? ຍິງນົກກ່ອນ ໃຫ້ພານຮຽງກ່ອນ. ຊ່ວງບ່າຍເມືອໄປ. ໂອ້ ເອົາລົດລົງມືດ ມັນຊິໄດ້ບໍ່? ມັນບໍ່ຮອດບໍ່ແຕ່ນີ້ຫາພຸ້ນ ບ່າຍ? ຮອດຢູ່ດອກ. ມັນບໍ່ເຫິງໃດ. ເຮົາຢາກໄດ້ຂອງກິນເມືອມື້ແລງເດ້. ແມ່ນອີ່ຫຼີ ບາງທີເພິ່ນໃຫ້ເນາະ. ແມ່ນ. ກິນພານໃໝ່ ແມ່ນຄິດຮອດເມຍບໍ່ຈັກ. ຊື່ຈັ່ງໃດລະລູກຊາຍເຈົ້າຫະ? ຄິດຮອດລູກ. ຊື່ຈັ່ງໃດລະລູກຊາຍເຈົ້າຫະ? ລູກຊາຍບໍ່? ແມ່ນ. ຊື່ນິວ. ນິວ ພໍ່ນິວໃນຊັ້ນນີ້ເນາະ. ເອົ້າ ຄືກັນກັບພານຈິດເລີຍເນາະ. ພັນໃຫຍ່ກໍພໍ່ນິ້ວເນາະວະ. ພໍ່ນິ້ວ. ພໍ່ມິ້ວ ອັນນີ້ພໍ່ນິ້ວ. ໂອ້ ເຈົ້າໄດ້ຊັ້ນ ລູກຊາຍເຈົ້າຊື່ຈັ່ງໃດ? ລູກຊາຍເຂົາບໍ່? ຊື່ໄພລິນ. ໄພລິນ. ອໍ ໂທ້ ຄືບໍ່ວ່າພົນລິນເສຍ? ເອື້ອຍຊື່ພົນ. ພົນລິນ. ເອື້ອຍຊື່ພົນ. ທັງພົນທັງໄພຢູ່ນຳກັນເລີຍ. ໄພລິນ. ເວລາເຮົາເອີ້ນບາດດຽວ ມັນໄດ້ສອງຄົນເນາະ. ເຂົາຊິຂານແນວໃດບັດນີ້? ພົນດິນ. ເມື່ອຂານມາສອງໂລດ ກິກແລ້ວບໍ່? ເອົ້າ ສົມມຸດວ່າຊິໃສ່ພົນດິນ ເອົານັ້ນມາໃຫ້ແດ່ ເອື້ອຍບໍ່ໄປ ນ້ອງກໍໄປ. ໂອ້ ຄັກເນາະ ຈະຕັ້ງຊື່ເນາະ. ຊື່ລູກຂ້ອຍລະບໍ່ມ່ວນ. ຊື່ແນວໃດ? ເອັມ. ກໍມ່ວນແຕ່ວ່າເອັມ. ມ່ວນບໍ່ເອັມ? ມ່ວນແລ້ວ. ຊື່ເອັມ ຊຸດນຳເອັມຫັ້ນລະ ໝົດນະຫັ້ນ. ຫຼືວ່າເອັມຮ້ອຍ? ບໍ່. ເອັມຊື່ໆ. ເອັມຊື່ໆ. ຂ້ອຍນອນຄືນນີ້ຫັ້ນ ກໍຂ້ອຍຊິລົງມາ ຂ້ອຍຝັນ ຝັນວ່າເຂົາວ່າລົງໂລດ ເຂົາວ່າ ບໍ່ໄດ້ແລ້ວ ບໍ່ມາແລ້ວ ເພາະວ່າມັນເດືອນອອກແລ້ວ ເຂົາວ່າມັນແຈ້ງແລ້ວ. ເຂົາເຂົ້ານອນເບິດແລ້ວ. ກໍເລີຍປຸກບ່າວເປົາ. ບໍ່ນາ ເວົ້າ ອັນນັ້ນບໍ່ແມ່ນວ່າເວົ້າ ຂ້ອຍວ່າລຸ່ມບໍ່ເຈົ້າຫັ້ນມີຕົ້ນໝາກໄມ້ນາ ຂ້ອຍວ່າ. ມີ ເພາະວ່າມັນເຂົ້າມາຢູ່ຫັ້ນນະ ເປັນຊົ່ວໂມງສອງຊົ່ວໂມງ ສຽງດັງອ້າໆໆຢູ່ຫັ້ນນະ. ແຕ່ມັນໄດ້ຂຶ້ນໄປ. ແມ່ນ. ຈັກກໍມີໝາກພັບບໍ່ຈັກ. ຍັງວ່າມັນຕົກປຸກປັກປຸກປັກ. ໝາກໄມ້ຫະ. ມື້ນີ້ໄປເບິ່ງບໍ່? ຫາກ ຄືຝັນຄືນນີ້ຫັ້ນ ຍັງບໍ່ທໍ່ຝັນຄືມື້ຂ້ອຍໄປ ພານໃຫຍ່ໄປສົ່ງໄປນອນຖ້ຳໄຫຫັ້ນ. ຝັນວ່າອັນໃດນະ? ເປັນເດັກນ້ອຍ ແລ່ນຂຶ້ນແລ່ນລົງ ແລ່ນຂຶ້ນແລ່ນລົງ. ບໍ່ຕ້ອງນອນເຝົ້າດອກ ລົງໂລດ ມັນວ່າ. ນອນເຝົ້າເບິດມື້ກໍບໍ່ມາ ເບິດຄືນກໍບໍ່ມາ ວ່າ. ໜີເບິດແລ້ວ ເຂົາວ່າໝູ. ສ່ຳນັ້ນບໍ່ຢ້ານປານໃດດອກ. ສ່ຳເຂົາໄປໄກວອູ່ຂ້ອຍຫັ້ນ ຂ້ອຍຢ້ານເຈົ້າຕື່ນ. ບັດມາ ພານໃຫຍ່ກໍເຈີກັນມື້ດຽວກັນ. ເຈີຄືກັນ. ເປັນເສືອສະໝິງຂຶ້ນໄປຫາ. ໂອ້ ເພາະວ່າເພິ່ນກຸມບ້ານ ມື້ນັ້ນພານໃຫຍ່ເກືອບຕົກອູ່ເດ້ ຂ້ອຍເກືອບຕົກອູ່. ແມ່ນອີ່ຫຼີໃດ໋ ພັນມອງຈົນຕົ້ນອູ່ບໍ່? ພັນມອງຕົ້ນອູ່ເລີຍທຸກຄົນເອີຍ ເພິ່ນເຮັດໃສ່ຫາ ຕົ້ນອູ່ໄປເລີຍ. ພັນຕ້ອມຫັ້ນຕິ ຊິຂະຍວງຕີນລົງຫັ້ນຕິ ອັນນັ້ນ. ຈ່າຍເຊເຍອະ ໄປນອນກະໄລ່ຜູ້ດຽວ ຈ່າຍເຊ. ຂ້ອຍນອນມາແລ້ວ. ເຮັດເຈົ້າແທ້ ຈ່າຍເຊ. ຂ້ອຍນອນມາແລ້ວ ຈ່າຍເຊຫະ. ແຕ່ບໍ່ໄດ້ຍິນຫຍັງນັ້ນແຫຼະ. ຫ້ວຍ ແນວຈັກກັນ ຂະໜາດພານລ້ຽງກໍຍັງໂດນ. ຂ້ອຍບໍ່ໄດ້ກັນ ຂ້ອຍກັນລະກະສັດຊິບໍ່ເຂົ້າ ຂ້ອຍບໍ່ກັນ. ໄປຜູ້ດຽວກໍແມ່ນໂດນນະ ແຖວນັ້ນເນາະ. ໂດນ ຈ່າຍເຊໂດນເບິດ. ໂດນ ໂດນ ໂດນຈັ່ງກັນ ຄັນບໍ່ໂດນລະບໍ່ກັນ. ພານກະປູກໍຍັງໂດນ. ບໍ່? ແນະ ຢູ່ຫີນຫັ້ນເດ້ ມ່ອນໂບກ ເກືອບເລີເນາະ. ແມ່ນອີ່ຫຼີ ພານກະປູ ມັນຂຶ້ນໄປນັ່ງເຕັງໂລດ. ວ່າຈະໄປທາງໃດ ພານກະປູດີຢູ່ ເພາະວ່າດ່ານຝຣັ່ງຫັ້ນ ຫີນເຮັດຈຸ່ມກຸ້ມຈຸ່ມກິ້ມຢູ່ຫັ້ນ ມີແຕ່ຂອງພອນເຂົາແຫຼະ. ຫຼັງຖ້ຳຜີຫຼອກຫັ້ນກໍ ແມ່ນ ແລະບີດົງຂ້ອຍກໍເຫັນ. ຫຼັງຖ້ຳຜີຫຼອກກໍແມ່ນຂອງພອນເຂົາ. ແຄມຖ້ຳຜີຫຼອກຫັ້ນເດ້. ຜູ້ຍິງແຜດຜູ້ສາວ ຕາຍມາຫັ້ນ. ແຜດ ໃນໃສຖ້ຳລົງ? ທາງພຸ້ນ ອັນວ່າລົງຫຼາຍໆຫັ້ນນະ. ເຂົາກະດູກຄົນນີ້ກອງສະຢູ່ແຖວນັ້ນເຂົາວ່າ. ຈັກວ່າແລ້ວ ບໍ່ເຄີຍເຫັນຈັກເທື່ອ. ເຮົາອີ່ພໍ່ໄປເດ້. ເອົາສັກມາ. ອີ່ມແລ້ວທຸກຄົນເອີຍ ເປັນຊິເມື່ອຍໆ ຈັກເປັນແນວໃດ. ກິນດຸເຂົ້າກະ ແຕ່ວ່າກິນບໍ່ຫຼາຍ ຫຼືວ່າເປັນນຳຄິດຮອດລູກກັບຄິດຮອດເມຍນີ້ບໍ່ເນາະ. ເບິ່ງ ເຮົາຊິສະຕາດເບິ່ງລົດເຮົາ ລືມແລ້ວໃດ໋ ຈັກມັນຊິໄດ້ຈັກບໍ່ ຈັກກະຕ່າຍແລ້ວກໍບໍ່ຈັກ ແຕ່ເຫິງໆແລ້ວ. ໂອ້ຍ ສົກໜ້ານີ້ທຸກຄົນເອີຍ ປຽກໝົດເລີຍ. ມັນຊິໄດ້ຢູ່ບໍ່ເດ້ ຈັກກະຕ່າຍແລ້ວບໍ່ຈັກ. ໂອ້ ບາດດຽວ. ໄດ້ຢູ່ ບາດດຽວໄປຊິກະສະບາຍ. ເອົ້າ ບໍ່ເປັນຫຍັງທຸກຄົນເອີຍ ຄິດວ່າມັນນັອກແລ້ວດອກ. ຢ້ານຄືກັນໃດ໋ ໜຸ່ມລົດມໍໄຊຫ້າງ. ຮອນກະຫຼົກຂົນເຜົາເປັນທີ່ຮຽບຮ້ອຍແລ້ວ ມີແຕ່ວ່າຊິໃຫ້ພານໃໝ່ເພິ່ນສະທຸກຄົນ. ເພິ່ນສະເປັນນະ ເພິ່ນຮຽນມາແຕ່ຝັ່ງໄທພຸ້ນ ເພິ່ນວ່າ ເພິ່ນໄປຢູ່ໂຮງຂ້າສັດ ເພິ່ນວ່າ. ໄກ່ບ່າວສັນຍານີ້ ຄັນໄປຕໍ່ຕອນນີ້ນີ້ ມານເດ້ທຸກຄົນ ມັນເຂົ້າເລີຍໄດ໋. ເບິ່ງຮອນມັນຫັ້ນ ມັນຊ້ຳມາໝົດເລີຍ ມັນຊ້ຳມາໝົດເລີຍນີ້ທຸກຄົນ. ນີ້ ຄັນມັນຊ້ຳແບບຊີ້ນີ້ ເຮົາໄປຕໍ່ນີ້ມັນເຂົ້າ ຄັນມັນແດງໝົດແລ້ວ ບໍ່ໄປຕໍ່ກະຢ່າທຸກຄົນເອີຍ ມັນບໍ່ລຽກໄກ່ປ່າເຂົານະ. ໂອ້ ຊ້ຳແຮງເລີຍນີ້ ໄປຕໍ່ນີ້ເຂົ້າແລ້ວແຫຼະນີ້. ບໍ່ ເວົ້າອີ່ຫຼີໄດ໋ ນີ້ຮ່ອງນ້ຳມັນນີ້ ມີຮອນຮ່ອງນ້ຳນຳທຸກຄົນ. ແຕ່ວ່າໄກ່ຂ້ອຍມັນຈະຈ່ອຍແຫຼະ ພານທອງເອີຍ ມັນຈະຈ່ອຍ. ໂອ້ ອັນນີ້ຈະເປັນຊີ້ນເມັນ ຫຼືວ່າຊີ້ນບັກຫຼັງນາມນະທຸກຄົນ. ເອົາຂຶ້ນຫິ້ງເປັນທີ່ຮຽບຮ້ອຍແລ້ວ ພານເປົາເພິ່ນຈັດການຮຽບຮ້ອຍ ບ່າວສັນຍາມາບາດນີ້. ໂອ້ ຄັກແລ້ວ ຄັກແລ້ວ ເລີ່ມແຫ້ງແລ້ວ. ເຮັດບ່ອນມ້ຽນໄກ່ກ່ອນທຸກຄົນເອີຍ. ພານທອງເພິ່ນໄວ້ຫັ້ນ ເຮົາຊິໄວ້ນີ້ ເພາະວ່າຢ້ານມົງຢ້ານໝາມັນມານະ. ຄັນໄວ້ຢູ່ເທິງຫັ້ນນະ ກະຢ້ານມັນຂີ້ໃສ່. ໂອ້ ມາຕໍ່ຄັກແທ້. ເອົາຄັກໆໄປ. ໂອ້ ໂອ້ ເປັນຫຍັງຄັບ ເປັນຫຍັງຄັບ? ໂອ້ຍ ເຈັບລະ. ມື້ນີ້ວ່າຊິໄປຕໍ່ ບໍ່ໄດ້ອອກຕໍ່ຊ້ຳມື້ນີ້. ເອົາ ສຳເລັດບາດນີ້ ຢູ່ນີ້ເດີລູກເດີ. ພໍ່ຊິໄປຫາຕົ້ນໝາກໄມ້ກ່ອນ. ໄປທຸກຄົນ ອອກເດີນທາງກ່ອນບາດນີ້. ເຮົາຊິໄປຫາຕົ້ນໝາກໄມ້ນະ ເພື່ອຈະໄດ້ນັ່ງມື້ແລງ. ມື້ແລງນີ້ຄືເຮົາຊິນັ່ງໃຜນັ່ງມັນທຸກຄົນເອີຍ ເພາະວ່າມັນເປັນມື້ສຸດທ້າຍ. ພານທອງກໍນັ່ງຕົ້ນໜຶ່ງ ພານໃໝ່ເພິ່ນກໍນັ່ງຕົ້ນໜຶ່ງ ບ່າວສັນຍາກໍຊິນັ່ງອີກຕົ້ນໜຶ່ງນະ. ໄປລຸ້ນນຳກັນວ່າຊິເຫັນຫຼືບໍ່ຕົ້ນໝາກໄມ້. ມາຮອດດ່ານນີ້ແດດແດດ ແຕ່ວ່າມັນຢາກໝອກໆ ຄ້າຍຄືຝົນຢາກຕົກນີ້ ເຂົາເຈົ້າເອີ້ນວ່າອາຍຝົນ ຫຼືວ່າຢາງມັນກໍວ່າແມ່ນ. ບັນຍາກາດ ເຮົາມາເບິ່ງໂບກນ້ຳທຸກຄົນ ກໍຄືສັດນານາຊະນິດທຸກຄົນ ມັນຈະລົງມາກິນນ້ຳໃນນີ້ນະ. ເປັນໃດນາຍພານ ຮອຍມັນ? ບໍ່ລົງ ບໍ່ລົງ. ຍັງບໍ່ເຫັນບໍ່? ອີຫຍັງສັນເຂຍນະ ໝ່ອງເຈົ້າຫະ? ໄກ່ ໄກ່. ຄືໄກ່ ແລ້ວກໍເໝັນຮອນ. ໂອ້ ແມ່ນບໍ່ຈັກ. ໝູ ອັນນີ້ ອັນນີ້ເດ້ ມັນແມບຫັ້ນ ອີຫຍັງແມບຫັ້ນນະ? ແມ່ນມັນລົງໄປເຫິງແລ້ວ. ໄປສ່ອງເບິ່ງດູ ເບິ່ງຄືມື້ຄືນນີ້ ນ້ຳມັນຍັງຂຸ້ນຢູ່ເດ້ນາຍພານ. ອັນນີ້ຈະເປັນໝ່ອງນ້ຳທຳເລ ບ່ອນຜູກອູ ກໍ ໂອ້ ໝ່ອງນີ້ເລີຍທຸກຄົນເອີຍ. ນີ້ ເຫັນບ່ອນຜູກແລ້ວນະ ຄືບ່ອນຜູກອູຜູກເປ້ນີ້ຈະບໍ່ອຶດເລີຍ. ເບິ່ງດູນາຍພານ ມັນລົງຕອນໃດນະຫະ? ຄືວ່ານ້ຳຍັງຂຸ່ນໆຢູ່ນະ ບໍ່ ບໍ່? ໄກ່ປ່າ ທຸກຄົນ ໄກ່ປ່າ ຄົບໆໆ. ສັດນານາຊະນິດທຸກຄົນ ມັນຈະມາລົງກິນນ້ຳບ່ອນດຽວນີ້ນະ. ອັນນີ້ຄືນ້ຳໃນນີ້ຈະບໍ່ບົກເທື່ອທຸກຄົນ. ເອົາອີກ ເອົາອີກ. ລົງທຸກຄົນ ຍາມມັນລົງ ສັດນານາຊະນິດນີ້ຈະເຕັມໝົດເລີຍແຖວນີ້ນະ. ແມ່ນອນນີ້ລົງເທື່ອລະສີ່ຫ້າໂຕທຸກຄົນເອີຍ ໄຫຼຫຼັງກໍຫຼາຍໆເລີຍນະ. ອັນນີ້ຄືໂບກນ້ຳຂອງສັດກໍວ່າແມ່ນທຸກຄົນ ເອີ້ນງ່າຍໆວ່າໂປ່ງທຸກຄົນ ໂປ່ງ. ນີ້ແຫຼະໝ່ອງມັນມາກິນ ຄືລິງລາຍແຖວນັ້ນມີແຕ່ຂອງສັດໝົດເລີຍ. ປາດໂທ້ ທຸກຄົນເອີຍ ມົງໄກ່ປ່າຂຽນ ສະມາຫຼາຍແທ້ ກະດັກກະດໍແທ້ ພັນທອງ. ພໍແລ້ວ ປາດໂທ້ ທຳເລກໍເໝາະເລີຍນະທຸກຄົນ. ແຕ່ວ່າຜູ້ໃດອັນບໍ່ຮູ້ນີ້ມາເຂົ້ານີ້ຫຼົງນະ ພັນທອງ ຄືຂ້ອຍບໍ່ຮູ້ທາງອອກເລີຍໃດ໋. ຫຼົງເນາະ ມັນຄ້າຍຄືກັນໝົດ. ແມ່ນ ແມ່ນບໍ່? ວານນີ້ຂ້ອຍຍັງຫຼົງເຂົ້າມາ ຫຼົງທິດທາງເລີຍໃດ໋. ເປັນໄປໄດ້ນີ້ ເຮົາຢາກວ່າມີເຄືອເຂົາຫຼົງຜູ້ໃດແດ່ນີ້ ຢາກໄປໝູ່ມາຍັງມາໄປບ່ອນເກົ່າວ່າ. ໂອ້ ທຸກຄົນເອີຍ ແຕ່ວ່າໄກ່ປ່ານີ້ຫຼາຍໆ ທຸກຄົນ ທຳເລນີ້ເໝາະເລີຍນະ. ນາຍພານນີ້ ຜູ້ໃດທີ່ຊຳນານໃນການເດີນປ່ານີ້ ເຂົ້າມາໃນນີ້ຈະຫຼົງໝົດ. ຕ້ອງບັກໃໝ່ ຫຼືວ່າເຮັດໃໝ່ ໝາຍທາງອອກ. ໄປ ເດີນທາງຕໍ່ບາດນີ້. ຈຸດປະສົງຂອງເຮົາມາໃນມື້ນີ້ກໍຄືຫາຕົ້ນໝາກໄມ້ ບ່ອນທີ່ສັດນານາຊະນິດເຂົ້າໄປຢູ່ພັກອາໄສ ຫຼືວ່າເຂົ້າໄປຫາກິນ ເພື່ອເປັນອາຫານຂອງສັດ. ເຮົາຈະໄດ້ໄປນັ່ງພົກບ່ອນທີ່ນັ້ນ. ໂອ້ຍ ລົງມາຮອດລຸ່ມແລ້ວທຸກຄົນ. ອັນນີ້ຈະເປັນຫ້ອມພູ ລະຫວ່າງພູມັນກັບພູອາເລົານະ. ນ້ຳບົກໝົດແລ້ວແທ້ນີ້ ມີແຕ່ກ້ອນໝາກຫີນ. ຊິໄດ້ບຸປ່ານີ້ຂຶ້ນອີກກໍພໍແຮງ. ນີ້ເດ້ນີ້ ຖ້ຳເໝັນຖ້ຳຮອນ ເຫັນບໍ່? ນີ້ແຫຼະ ຖ້ຳຮອນແລ້ວນີ້. ມາລົງໄປ ປ້າ ເປັນຜົງຄັກເລີຍທຸກຄົນເອີຍ. ໃຫ້ນາຍພານໄປສອງຄົນທຸກຄົນເອີຍ. ທາງເຮົາໄປນຳບໍ່ໄດ້ແລ້ວນະ ບໍ່ໄຫວ ຫິວເຂົ້າແຮງອີ່ຫຼີທຸກຄົນ. ຈົນເຊັນເດ້ນີ້ ຫິວເຂົ້າຫັ້ນນະ. ເຮົາກໍຊິໄດ້ກັບຈາກນີ້ໄປຫາທີ່ພັກ ເຮົາກໍປະມານວ່າ 3 ຫຼັກທຸກຄົນເອີຍ. ໄປກັບກ່ອນເຮົາບັດນີ້. ເອົາ ສົ່ງມາເດີນາຍພານເດີ. ກັບກ່ອນ ກັບກ່ອນ ຫິວເຂົ້າແລ້ວບໍ່ໄຫວ. ເຮົາອອກມາຈາກພູມັນຄືເກົ່າທຸກຄົນເອີຍ. ບ່າວສັນຍາຫິວເຂົ້າ ບ່າວສັນຍາຊິກັບກ່ອນ ແຕ່ກ່ອນກັບເຮົາຕ້ອງບໍ່ໄດ້ກັບງ່າຍທຸກຄົນ. ເຮົາຊິໄປເບິ່ງຕົ້ນໝາກພັບກັບຕົ້ນໝາກຫວີດນະ ເພາະວ່າໝູມັນເຂົ້າໄປໃນຫັ້ນທຸກຄົນ ມັນເຂົ້າໄປຫາກິນໝາກພັບ. ພຸ້ນແຫຼະ ມັນຢູ່ຈາຍນັ້ນ. ເຮົາຊິໄປເບິ່ງຈາຍນັ້ນກ່ອນ. ມາຮອດຕົ້ນໝາກພັບແລ້ວທຸກຄົນ. ໝາກພັບນີ້ຍັງບໍ່ໄດ້ສຸກຫຼາຍນະ ແຕ່ວ່າລີງມັນເກັບລົງ. ສ່ວນຫຼາຍຄືລີງນີ້ມັນອາໄສມາກິນໝາກພັບນີ້ທຸກຄົນ. ເບິ່ງໜ້າຕາຄືລີງຫັກລົງນະ. ນີ້ ມັນຫັກຖິ້ມລົງ. ມີແຕ່ຊິກັບທຸກຄົນເອີຍບາດນີ້. ເຮົາວ່າເຮົາຊິມານັ່ງນີ້ນະມື້ແລງ ບໍ່ມາແລ້ວບາດນີ້. ເບິ່ງຄັກແຫຼະ ມັນບໍ່ມີຫຍັງເຂົ້າເລີຍນະ. ນີ້ມັນກິນແນວໃດທຸກຄົນ. ອັນນີ້ນີ້ລີງກິນອັນນີ້. ບ່າວສັນຍາວ່າຊິມານັ່ງ ບໍ່ນັ່ງກໍໄດ້ ມີແຕ່ລີງກິນ. ປ່ອຍໃຫ້ມັນກິນໄປທຸກຄົນເອີຍ. ຮອຍອື່ນບໍ່ມີອັນເຂົ້າເລີຍ. ວ່າຊິມີຮອຍໝູຮອຍມັດເຂົ້າ ບໍ່ມີທຸກຄົນ. ໝາກໄມ້ມີແຕ່ລີງກິນຢ່າງດຽວນະ. ອີກຢ່າງມັນແປ້ນ. ບັນຍາກາດຄຶ້ມໆ ຈັ່ງຊີ້ທຸກຄົນ ມັນເຮັດຄືຝົນຊິຕົກນີ້ ແລ້ວກໍຄິດຮອດບ້ານ ຄິດຮອດຄອບຄົວ ຄິດຮອດລູກ ຄິດຮອດເຕົ້າ. ອີກຢ່າງເຮົາມານີ້ກໍ 7-8 ວັນແຫຼະທຸກຄົນເອີຍ ຄິດຮອດບ້ານແລ້ວບາດນີ້. ຈັ່ງໃດກໍອົດເອົາ ມື້ອື່ນເຮົາກໍໄດ້ກັບແລ້ວນະ. ເອີຍ ບັກລາຍ ບັກລາຍ ໂອ້ ບັກການ ບັກການ ໂອ້ຍ. ໂອ້ ມາແລ້ວທຸກຄົນ ທອງເຫຼືອງ ທອງເຫຼືອງ. ໂອ້ ມາຄົບໝົດແລ້ວບາດນີ້. ປາດໂທ້ ຈື່ຜູ້ເຈົ້າແລ້ວບໍ່ບາດນີ້ຮະ? ສົງໄສອ້າຍເພິ່ນມາທຸກຄົນເອີຍ. ໄປ ເມືອ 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 ເມືອ. ເຮີ້ຍ ຕື່ນມັນແຮງ. ເມື່ອຍທຸກຄົນເອີຍ. ໂອ້ ມາແລ້ວພຸ້ນ ທັງພານໃຫຍ່ທຸກຄົນ ກັບພານແອ້ ຄົນລົງປ່າ. ເປັນຈັ່ງໃດອ້າຍ ໝານຢູ່ບໍ່? ໝານອີ່ຫຍັງ? ບໍ່ໄດ້ຫຍັງ ບໍ່ເຫັນອີ່ຫຍັງ ເລາະແຕ່ເຊົ້າ ມາຮອດພີ້ ເລາະແຕ່ເຊົ້ານີ້. ເອົາແລ້ວ ມາຄືກັນບໍ່ນະຫະ? ເອົາບໍ່ຢາເຮົາຖືມາແຫຼະ ຢາປູກຜົມໃດ໋. ຕັ້ງກັບທີມງານທຸກຄົນເອີຍ. ເປັນໃດ ພານແອ້ຄົນລົງປ່າ ເມື່ອຍບໍ່? ເມື່ອຍແລ້ວ. ເມື່ອຍ. ໂອ້ ໝານຫຍັງແຫຼະເຈົ້າຫະ? ບໍ່ມີຫຍັງ ຍອມ ຍອມ. ໄປແຕ່ໃຕ້ຈົນຮອດເໜືອ. ບໍ່ມີຮອດອີ່ສັງ ຮອດມາບໍ່ເຫົ່າຫຍັງ ມາບໍ່ເຫົ່າຫຍັງເລີຍ. ບໍ່ມີ. ພີ້ໝູທາງນີ້ຫຼາຍ. ໃສ? ພີ້ທາງຕົ້ນໝາກໄມ້ພີ້. ມາແຕ່ເບິ່ງຕົ້ນໝາກໄມ້ເດ້ນີ້. ມັນກິນໝາກຫຍັງ? ໝາກໄຮ. ໂອ້ ນົກເຂົາຫຼາຍຢູ່ບໍ່? ຫຼາຍນີ້ ນີ້ກໍໝາກໄຮສຸກ ນົກເຂົາຫຼາຍ ມີແຕ່ນົກເປົາ. ແຕ່ບໍ່ໄດ້ໄປຍິງ ໄປເລາະເບິ່ງໝາກໄຮ. ເອີ ຂ້ອຍເຫັນແລ້ວ ນີ້ ໃນຫົນທາງຫະ. ເອີ ຂ້າມດົງໄປນີ້ແມ່ນບໍ່? ຄວາມຫ້ອງນີ້ໃດ໋. ໂອ້ຍ ຍິງແລ້ວ ພານມອງຍິງ ພານມອງເມືອມື້ວານນີ້. ເມືອແລ້ວພານມອງ ເມືອແລ້ວ. ບັງລົມເດ້ ກະບັງລົມນຳພານທອງ. ບໍ່ ຫຶ ແຕ່ທີ່ເມືອ ຄິດຮອດເມຍວ່າ ຊິໄປບຸນບ້ານພໍ່ແດ່. ເອີ ວ່າເມືອຊະວ່າ. ໃສໄກ່ໂຕເດ້? ປາຢູ່ທັບ. ຢູ່ໃສທັບ? ລະຫາງ ຢູ່ລະຫາງ. ປາໂທ້ ໄກ່ອັນນັ້ນ ພານແອ້ຄົນລົງປ່າເດ້ຊະ. ຢູ່ພຸ້ນແຫຼະ. ອໍ ເຫັນກໍບໍ່ເອົາໄປກິນແຫຼະເນາະ. ໂອ້ຍ ປະໄກ່ເລີຍ. ພໍ່ໃຫຍ່ຈ້ອຍທັບໂລດ. ໂອ້ ພໍ່ໃຫຍ່ຈ້ອຍກໍມາບໍ່? ເອີ. ໂອ້ ຂຶ້ນລົດໄຖມາບໍ່? ຍ່າງນີ້ແຫຼະ. ປາດໂທ້ ທຸກຄົນເອີຍ. ເປັນໃດອ້າຍ ຊິກັບໄປພຸ້ນບໍ່? ບໍ່ຢູ່ນຳກັນບໍ່ນີ້? ກັບຫັ້ນແຫຼະ ເຮັດຈັ່ງໃດ ຖິ້ມພໍ່ໃຫຍ່ຈ້ອຍໄວ້ພຸ້ນ. ເອີ ມື້ວານນີ້ວ່າຊິດື່ມມາຮອດ ມັນບໍ່ຮອດ. ມື້ວານນີ້ມາ ມາກໍບ່າຍແຫຼະ. ອີ່ຕົ້ນພໍ່ໃຫຍ່ຈ້ອຍນີ້. ແມ່ນ ພໍ່ໃຫຍ່ຈ້ອຍກໍພົມນ້ຳມາສຸດທາງ. ໝານໆ ໝານໆ ຄັນກັບກໍໄດ້. ເອົາເນື້ອ ເອົາໄປກິນແດ່ຕິນີ້ ເອົາໄປກິນ. ເປັນໃດ ພານແອ້ຄົນລົງປ່າ ຊິໄປແລ້ວບໍ່ບາດນີ້? ໄປແລ້ວເຮີ້ຍ. ໂອ້ ບໍ່ຢູ່ນຳກັນອີກເນາະ. ບໍ່ເລີຍ. ອໍ ບໍ່ຢູ່. ໄປເດີນທາງ ເດີນທາງ ໂຊກໝານເດີອ້າຍເດີ. ຄືບໍ່ເອົາເມືອເນື້ອນີ້ ເອົາໄປກິນ. ເອົາເມືອໃຫ້ພໍ່ໃຫຍ່ຈ້ອຍເບິ່ງ. ເອີ ເອົານຳແມ່ ໃສ່ຖົງຢາງເດ້. ບໍ່ໄດ້ວ່າແຕ່ພໍ່ໃຫຍ່ຈ້ອຍແລ້ວ ເຈົ້າກໍກິນ. ໃສ່ຖົງຢາງ ເອົານຳແມ່ ນາຍພານ. ໃສ່ຖົງຢາງ ເກັບເອົາໂລດ ຊິວ່າຫຍັງ. ໃສ່ນີ້ໂລດ ນີ້ ຕ້ອງ ນີ້ໃສ່ແພນີ້. ບໍ່ນາ ມັນກໍຫອມແທ້. ຫອມຫຍັງລະຖົງ ໃຫ້ເພິ່ນເກັບອັນຊີ້ນບັກຫຼັງນ້ຳໄປກິນນະທຸກຄົນ. ທາງນາຍພານເພິ່ນເອົາໄປກິນກ່ອນທຸກຄົນເອີຍ. ຂາໂສຍມັນນະ. ພໍແລ້ວ ແລ້ວ ແລ້ວ. ພໍບໍ່? ເອົາ ຍັງຊິມານີ້ຢູ່. ເອົາ ດື່ມກະພໍ້ກັນຄືເກົ່າເນາະ. ໄປ ໂຊກໝານ ໂຊກໝານ. ເອົາ ຂອບມຸກຂອບໃຈຫຼາຍ ໆ. ນາຍພານກໍມາແລ້ວທຸກຄົນເອີຍ. ເປັນໃດ ຊິໄປນັ່ງຕົ້ນໃດມື້ແລງ? ຕົ້ນເກົ່າ. ຕົ້ນເກົ່າ. ຂ້ອຍເດ້ຊະ? ຕົ້ນເກົ່າ. ຂ້ອຍໄປເບິ່ງແລ້ວໝາກຜັບຫັ້ນ ເຈົ້າກໍໄປເບິ່ງບໍ່? ໄປ. ຮະ? ໄປ. ຂ້ອຍຈົນລົງໄປກິນນະຫັ້ນ. ວ່າບໍ່ມີຫຍັງເຂົ້າເລີຍ. ແມ່ນ. ໝາກຫວີດກໍບໍ່ມີຫຍັງເຂົ້າ. ມິດອິມຊິມ. ມີແຕ່ໄປນັ່ງຕົ້ນບັກໄຮ ຫາວ່າເຮົາໝານກໍມີ. ແມ່ນ ຢ່າວ່າເພິ່ນໃຫ້. ໄປແຕ່ເວັນໄດ໋ມື້ນີ້ໄດ໋. ແຫຼະ ກຽມໄປແລ້ວ ກິນເຂົ້າກິນນ້ຳໄປ. ທາງທີມງານກໍມາໝົດແຫຼະທຸກຄົນເອີຍ. ທາງບ່າວສັນຍາກໍຊິໄດ້ໄປເຮັດພາລະກິດເລັກນ້ອຍທຸກຄົນ. ຫຼັງຈາກນັ້ນເຮົາກໍຊິໄປນັ່ງຕົ້ນໝາກໄມ້ນະ. ເພາະວ່າພາລະກິດຂອງບ່າວສັນຍາໃນມື້ນີ້ ຄືເຮົາຢາກໄປຕັນນ້ຳໄວ້ທຸກຄົນ. ບ່ອນຢູ່ບ່ອນອາໄສເຮົານີ້ ບ່ອນອາບນ້ຳນີ້ ນ້ຳນີ້ມັນບົກໄປນັບມື້ນັບບົກລົງທຸກຄົນ. ເພື່ອເຮົາຊິໄດ້ຂຶ້ນມາກໍດົນເຕີບ. ນັ້ນແຫຼະ ບ່າວສັນຍາຈັ່ງວ່າຊິໄປຕັນນ້ຳໄວ້ທຸກຄົນເອີຍ. ນີ້ບ່ອນເຮົາຊິຕັນນະ ຄືບ່ອນເຮົາຊິຕັນ. ບ່າວສັນຍາຄິດວ່າເຮົາຖົມມາຮອດນີ້ນີ້ທຸກຄົນ ທີ່ຮອດໂງ່ນຫີນນີ້ ນ້ຳມັນກໍຊິຫຼາຍທາງບ່ອນເຮົາຢູ່ນະ. ທາງບ່ອນເຮົາຢູ່ມັນຊິຫຼາຍນ້ຳ ຫຼັງຈາກນັ້ນມັນກໍຊິໄຫຼມາທາງຫີນນີ້ ກະຍັງວ່າໄຄແດ່ ນ້ຳມັນຫັ້ນມັນຫຼາຍກະດີຄືກັນ ເພື່ອຈະໄດ້ອາບ. ຄັນວ່າເຮົາບໍ່ເປັ່ງນີ້ ບາດນ້ຳມັນບົກຈັກໜ້ອຍມັນຊິບົກໄປເລີຍ ມັນຊິບໍ່ມີນ້ຳອາບໃດ໋ ຄ່ອນຂ້າງຈະຍາກ. ອັນນີ້ກໍເດືອນ 3 ແລ້ວ. ອັດຊ່ຳນີ້ໄປກ່ອນທຸກຄົນເອີຍ. ນີ້ ເຮົາວ່າຊິເອົາໃຫ້ມັນເຕັມແປ້ນເລີຍນີ້ນະ. ພັນທອງບອກວ່າຄ່ຳແລ້ວພາໄປນັ່ງຕົ້ນໝາກໄມ້ຊະ ເພິ່ນວ່າ ກໍເລີຍວ່າຍຸຕິເອົາໄວ້ຊ່ຳນີ້ກ່ອນທຸກຄົນເອີຍ. ໂອ້ຍ ພຸ້ນແຫຼະ ມື້ອື່ນເຮົາຈັ່ງຊິເຮັດໃໝ່ ເພື່ອນ້ຳມັນຊິເຕັມກະເຫິງເຕີບທຸກຄົນເອີຍ. ມັນຄ່ຳແລ້ວ 5 ໂມງເລີຍ ແບບມື້ຄືນນີ້ແຫຼະ ໄປນັ່ງຫ້າງ ໄປຄ່ຳໂພດ ແລ້ວໝູມັນຕື່ນທຸກຄົນ. ເອົາ ທຸກຄົນ ຫຼັງຈາກເຮົາມາແຕ່ປ້ານຄັນ ກະຍັງບໍ່ສຳເລັດເທື່ອທຸກຄົນເອີຍ. ພຸ້ນແຫຼະ ຄາດວ່າມື້ອື່ນຈັ່ງເຮົາຊິໄປອັນປ້ານໃໝ່ນະ. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ. ໂອເຄ.